ຄັນຊັ້ນເຮົາຈະຮັກສາຈິດໃຈຂອງເຮົາແນວໃດ ບໍ່ໃຫ້ມັນຫວັ່ນໄຫວ? ດັ່ງທີ່ຂ້າພະເຈົ້າເວົ້າມາແລ້ວວ່າ ຈິດມະໂນວິນຍານຂອງເຮົານັ້ນເປັນທາດຮູ້, ມັນມີໜ້າທີ່ໃນການຮັບຮູ້ ແລະ ຮູ້ແຈ້ງ. ໝາຍຄວາມວ່າຮັບຮູ້ທາງກາຍຂອງເຮົາ, ທາງຄວາມຮູ້ສຶກຂອງເຮົາ, ທາງຄວາມຊົງຈຳຂອງເຮົາ, ຮັບຮູ້ທາງຄວາມຄິດປຸງແຕ່ງໄປໃນອະນາຄົດຂອງເຮົາ. ມັນຮັບຮູ້ຢູ່ຕະຫຼອດເວລາ, ຮັບຮູ້ຜ່ານການເຫັນ, ຜ່ານການໄດ້ຍິນ, ຜ່ານການດົມ, ຜ່ານການລິ້ມລົດ, ຜ່ານການສຳຜັດ ແລະ ຜ່ານການສຳນຶກ. ເວລາທີ່ເຮົາຮັບຮູ້ແລ້ວ, ຈິດຈະປຸງແຕ່ງຕໍ່ໄປໃຫ້ເກີດຄວາມຮັກ, ຄວາມຊັງ, ຄວາມມັກບໍ່ມັກເກີດຂຶ້ນ. ສະນັ້ນ ເຮົາ ເພື່ອບໍ່ໃຫ້ຈິດໃຈຫວັ່ນໄຫວ, ເຮົາຈະຕ້ອງຢຸດຢູ່ພຽງຮັບຮູ້ວ່າມັນງາມ, ມັນບໍ່ງາມ, ບໍ່ໃຫ້ປຸງແຕ່ງຕໍ່ໄປໃຫ້ເກີດຄວາມຮັກ ຫຼື ມັກ ຫຼື ບໍ່ມັກເກີດຂຶ້ນໃຫ້ໄດ້. ນັ້ນກໍຄືຢຸດຈິດໄວ້ສະເພາະຮັບຮູ້ເທົ່ານັ້ນ. ຕາເຫັນກໍສັກແຕ່ວ່າເຫັນ, ໄດ້ຍິນກໍສັກແຕ່ວ່າໄດ້ຍິນ, ໄດ້ດົມກິ່ນກໍສັກແຕ່ວ່າໄດ້ດົມກິ່ນ, ໄດ້ລິ້ມລົດກໍສັກແຕ່ວ່າໄດ້ລິ້ມລົດ, ໄດ້ສຳຜັດກໍສັກແຕ່ວ່າໄດ້ສຳຜັດ, ໄດ້ນຶກຄິດກໍສັກແຕ່ວ່າໄດ້ນຶກຄິດ. ພຽງເທົ່ານີ້ ດຶງຈິດກັບມາຢູ່ຮ່າງກາຍ.